ໃນວັນທີ 25 ສິງຫາ 2026 ທີ່ຄະນະພົວພັນຕ່າງປະເທດສູນກາງພັກ ໄດ້ຈັດປາຖະກະຖາເຜີຍແຜ່ເຊື່ອມຊຶມມູນເຊື້ອ ວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ ກໍຄືວັນທີ 13 ສິງຫາ ປີ 1950 ຫາ 13 ສິງຫາ 2026 ໂດຍການປາຖະກະຖາຂອງສະຫາຍ ລາວປະສົງ ນະວົງໄຊ ກຳມະການສູນກາງພັກ, ຮອງເລຂາຄະນະບໍລິຫານງານພັກ, ຮອງປະທານສູນກາງແນວລາວສ້າງຊາດ. ໃນພິທີ ສະຫາຍ ລາວປະສົງ ນະວົງໄຊ ໄດ້ຍົກໃຫ້ເຫັນເຖິງການກຳເນີດ ແລະ ການເຕີບໃຫຍ່ຂະຫຍາຍຕົວຂອງແນວລາວສ້າງຊາດ, ເຊິ່ງແມ່ນອົງການທີ່ສືບທອດມູນເຊື້ອອັນສະຫງ່າງາມຂອງແນວລາວອິດສະຫຼະ ແລະ ແນວລາວຮັກຊາດໃນເມື່ອກ່ອນ. ກອງປະຊຸມໃຫຍ່ຄັ້ງທີ 1 ຂອງແນວລາວອິດສະຫຼະ ໄດ້ໄຂຂຶ້ນໃນວັນທີ 13 ສິງຫາ ປີ 1950 ໄດ້ຮັບຮອງມະຕິສຳຄັນຄື ມະຕິວ່າດ້ວຍການສ້າງລັດຖະບານລາວຕໍ່ຕ້ານໂຄງການການເມືອງ 12 ຂໍ້, ຊື່ຂອງປະເທດ, ເພງຊາດ ແລະ ກາໝາຍຊາດ, ມະຕິຕົກລົງສ້າງຕັ້ງໜັງສືພິມລາວອິດສະຫຼະ ແລະ ການນຳພາປຸກລະດົມຂະບວນການຕໍ່ສູ້ຕ້ານພວກລ່າເມືອງຂຶ້ນຢ່າງດຸເດືອດ ແລະ ສາມາດຍາດໄດ້ໄຊຊະນະໃນປີ 1954. ຫຼັງຈາກນັ້ນໃນປີ 1956 ໄດ້ປ່ຽນຊື່ແນວລາວອິດສະຫຼະມາເປັນແນວລາວຮັກຊາດ ເພື່ອສືບຕໍ່ເປັນຄັນທຸງເຕົ້າໂຮມຄວາມສາມັກຄີປະຊາຊົນລາວບັນດາເຜົ່າ ຮ່ວມສຳພັນກັບບັນດາກ້ອນການເມືອງ ກັບບັນດາກຳລັງການເມືອງທີ່ມີທ່າອ່ຽງຮັກຊາດ, ໄດ້ຂະຫຍາຍສາຍສຳພັນກອງທັບ ແລະ ປະຊາຊົນສາມຊາດອິນໂດຈີນອ້າຍນ້ອງ, ຕໍ່ສູ້ຕ້ານຈັກກະພັດລ່າເມືອງຂຶ້ນແບບໃໝ່ ແລະ ພາລະກິດອື່ນໆ, ເຊິ່ງໄດ້ຮັບໄຊຊະນະແຕ່ນ້ອຍຫາໃຫຍ່ເປັນກ້າວໆມາ. ໄລຍະປີ 1979 ເຖິງປັດຈຸບັນ ໄດ້ປ່ຽນຊື່ຈາກແນວລາວຮັກຊາດ ມາເປັນແນວລາວສ້າງຊາດ ເພື່ອແນໃສ່ເຕົ້າໂຮມຄວາມສາມັກຄີຂອງປະຊາຊົນບັນດາເຜົ່າທຸກຊັ້ນຄົນ, ສາສະໜາ ແລະ ເພດໄວ, ນັບທັງຄົນເຊື້ອຊາດລາວດຳລົງຊີວິດຢູ່ຕ່າງປະເທດ ໃຕ້ຮົ່ມທຸງປະຕິວັດຂອງພັກປະຊາຊົນປະຕິວັດລາວ. ພ້ອມດຽວກັນນັ້ນ, ແນວລາວສ້າງຊາດຍັງໄດ້ຍຶດໝັ້ນພັນທະພາບກັບກຳມະກອນ, ຊາວກະສິກອນ, ນັກຮຽນຮູ້ປັນຍາຊົນ ແລະ ຊັ້ນຄົນທີ່ກ້າວໜ້າ, ເດັດດ່ຽວ, ໜຽວແໜ້ນ, ສຶກສາອົບຮົມປະຊາຊົນດ້ວຍການໝູນໃຊ້ຫຼັກການອັນຖືກຕ້ອງຂອງພັກ, ເຮັດໃຫ້ຂະບວນການປະຕິວັດນັບມື້ເຕີບໃຫຍ່ເຂັ້ມແຂງຢ່າງບໍ່ຢຸດຢັ້ງ. ນອກນີ້, ແນວລາວສ້າງຊາດຍັງມີມູນເຊື້ອເປັນທີ່ປຶກສາແນະນຳ ແລະ ເປັນບ່ອນໃຫ້ປະຊາຊົນໄດ້ເພິ່ງພາແນວໂຮມເຮັດບົດບາດເປັນຂົວຕໍ່ທີ່ດີ ລະຫວ່າງພັກ, ລັດກັບປະຊາຊົນ, ເປັນພື້ນຖານການເມືອງຂອງອຳນາດປະຊາທິປະໄຕປະຊາຊົນ.